ສັນວັນວິວາ. ເພິ່ນວ່າສຸກທີ່ໝັ້ນສະເໝີໝັ້ນດອກຄືເກົ່າ, ໃຫ້ເຈົ້າສຸກຢູ່ລົ້ນລວຍໄດ້ຕັ້ງແຕ່ເງິນ. ເພິ່ນວ່າສຸກທີ່ໝັ້ນສະເໝີໝັ້ນຄືໃໝ່, ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີ. ກະຂໍທັກທາຍສະບາຍດີມາຍັງບັນດາແຂກທ່ານທີ່ມີກຽດ, ບໍ່ວ່າຊິເປັນທ່ານຍິງທ່ານຊາຍ, ທ່ານສຸພາບບຸລຸດສຸພາບສະຕີທີ່ໃຫ້ກຽດສະຫຼະເວລາອັນມີຄ່າມາຮ່ວມໃນງານວິວາມະຫາມົງຄຸນສຳລັບມື້ນີ້. ຂ້າພະເຈົ້າໂຄສົກປະຈຳທີມງານວົງດົນຕີລູກຜູ້ໄທ ຂໍຕ້ອນຮັບຂັບສູ່ບັນດາແຂກທ່ານທຸກພາກທຸກສ່ວນ ເຂົ້າສູ່ງານວິວາມະຫາມົງຄຸນຢ່າງເປັນທາງການ. ຖືວ່າມື້ນີ້ເປັນມື້ສັນວັນດີ ມື້ສີວັນຊອບ ມື້ປະກອບວັນງາມ, ເປັນມື້ສ້າງຄອບຄົວໃໝ່ເນາະ ລະຫວ່າງທ້າວຄຳພີ ສີສະຫວັດ ຜູ້ເປັນລູກ ແລະ ຫຼານຊາຍ ແລະກະນາງວິໄລວັນ ອິນທະວົງສາ ຜູ້ເປັນລູກ ແລະ ຫຼານສາວ. ຖືວ່າອີງຕາມຄວາມມັກຮັກລະຫວ່າງຄູ່ບ່າວສາວ ເຊິ່ງວ່າທັງສອງກໍແມ່ນໄດ້ຄົບຫາດູໃຈກັນມາເປັນເວລາດົນນານພໍສົມຄວນ. ຖືວ່າຮອດມື້ນີ້ ທັງສອງຈຶ່ງໄດ້ຕັດສິນໃຈສະຫຼະຄວາມເປັນໂສດ, ຈູງແຂນກັນເຂົ້າສູ່ປະຕູວິວາເປັນຝັ່ງເປັນຝາ ໂດຍພາຍໃຕ້ການຕົກລົງເຫັນດີເຫັນພ້ອມຂອງເຈົ້າໂຄດລຸງຕາສອງກ້ຳສອງຝ່າຍ. ຖືວ່າຮອດມື້ນີ້ ເຈົ້າໂຄດລຸງຕາສອງກ້ຳສອງຝ່າຍກໍຖືໄດ້ຫາເລີກງາມຍາມດີ ຈັດພິທີວິວາມະຫາມົງຄຸນຂຶ້ນໃຫ້ກັບທັງສອງຢ່າງເປັນທາງການ ເພື່ອໃຫ້ຖືກຕ້ອງຕາມຮີດຕາມຄອງ ຕາມຮີດ 12 ຄອງ 14 ທີ່ວ່າເຄີຍປະຕິບັດກັນມາຍາວນານ. ຖືວ່າພາຍຫຼັງທີ່ວ່າສຳເລັດພິທີການບາສີສູ່ຂວັນຖືກຕ້ອງຕາມລະບຽບກົດໝາຍແລ້ວ, ນັບຈາກມື້ນີ້ເປັນຕົ້ນໄປ ຖືວ່າຂໍໃຫ້ບັນດາແຂກທ່ານຮັບຮູ້ ແລະ ເຂົ້າໃຈວ່າທັງສອງແມ່ນໄດ້ກາຍເປັນຄູ່ຜົວເມຍ ຖືກຕ້ອງຕາມລະບຽບກົດໝາຍຂອງບ້ານຂອງເມືອງແລ້ວ. ໃນການດຳລົງຊີວິດໃນອະນາຄົດພາຍພາກໜ້າ ທັງສອງເນື່ອງຈາກວ່າເປັນຄູ່ສົມລົດໃໝ່ເນາະ, ການໃຊ້ຊີວິດກໍຍັງບໍ່ທັນມີປະສົບການ. ຖ້າຫາກວ່າໃນອະນາຄົດພາຍພາກໜ້າ ຫາກທັງສອງໄປບໍ່ຊ່າງຍ່າງບໍ່ງາມ, ໄປບໍ່ຖືກປ້ອງລ່ອງບໍ່ຖືກແປວ, ເຮັດບໍ່ໄດ້ໃຫຍ່ບໍ່ຂຶ້ນ ຍ້ອນຄວາມຮູ້ເທົ່າບໍ່ເຖິງການ, ຖືວ່າມອບໜ້າທີ່ໃຫ້ທັງເຈົ້າໂຄດລຸງຕາສອງກ້ຳສອງຝ່າຍ ພ້ອມດ້ວຍບັນດາແຂກທີ່ວ່າສ້າງຄອບຄົວໄປກ່ອນ ເປັນຜູ້ບອກຜູ້ສອນ, ເປັນຜູ້ອົບຮົມກ່າວເຕືອນພວກເຂົາ ເພື່ອໃຫ້ກາຍເປັນຄູ່ຍອດທອງກະບອງຍອດເພັດ, ກາຍເປັນຄອບຄົວຕົວແບບ ຫຼືວ່າເປັນຄອບຄົວວັດທະນະທຳໃໝ່ໃຫ້ແກ່ສັງຄົມຄືກັບບັນດາທ່ານ. ສຳລັບງານວິວາມະຫາມົງຄຸນມື້ນີ້ ທັງເຈົ້າພາບສອງກ້ຳສອງຝ່າຍກໍໄດ້ເຊື້ອໄດ້ເຊີນເອົາ ບໍ່ວ່າຊິເປັນບັນດາແຂກທຸກພາກທຸກສ່ວນ, ບໍ່ວ່າຊິເປັນພະນັກງານທະຫານ ຕຳຫຼວດ ກຳມະກອນແບກຫາມສາມລໍ້, ພ້ອມດ້ວຍພະນັກງານ ຄູອາຈານ ພໍ່ຄ້າຊາວຂາຍ ຊາວໄຮ່ຊາວນາ ເພື່ອມາຮ່ວມເປັນສັກຂີພະຍານໃຫ້ກັບງານວິວາມະຫາມົງຄຸນສຳລັບມື້ນີ້. ຫຼາຍແຂກຫຼາຍໝ່ອງຫຼາຍໝ່ອງກໍເດີນທາງມາ ຖືວ່າສະຫຼະເວລາອັນມີຄ່າ, ທາງເຈົ້າພາບເພິ່ນກໍຂອບອົກຂອບໃຈ. ຖືວ່າຂ້າພະເຈົ້າໃນນາມໂຄສົກປະຈຳທີມງານວົງດົນຕີລູກຜູ້ໄທ ກໍຂໍອວຍໄຊອວຍພອນໃຫ້ແກ່ທັງຄູ່ສົມລົດໃໝ່ ຈົ່ງມີແຕ່ຄວາມສຸກຄວາມຈະເລີນ, ຈົ່ງກາຍເປັນຜົວແກ້ວເມຍທິບ ຜົວຫຍິບເມຍແຊວ ຜົວຄ້ຳເມຍຄູນ ສ້າງລຸກປຸກຂຶ້ນ, ຊິເຮັດຊິຫາອັນໃດກໍຂໍໃຫ້ເຮັດໃຫ້ຂຶ້ນໃຫ້ເກີນເນາະ, ອຸດົມສົມບູນພູນສຸກໄປດ້ວຍຊັບສິນເງິນຄຳ, ມີລູກຍິງລູກຊາຍກໍຂໍໃຫ້ມີແຕ່ຜູ້ຈົບຜູ້ງາມເນາະ. ສຳລັບທີມງານວົງດົນຕີພວກເຮົາມື້ນີ້ ທີມງານວົງດົນຕີລູກຜູ້ໄທກໍເປັນສ່ວນໜຶ່ງທີ່ໄດ້ຮັບກຽດຈາກທາງເຈົ້າພາບ ໄດ້ເອີ້ນໃຊ້ເອີ້ນຫາທາງທີມງານພວກເຮົາມາ ເພື່ອມາສ້າງຄວາມເບີກບານມ່ວນຊື່ນໃຫ້ກັບບັນດາແຂກທ່ານທີ່ມີກຽດ ໄດ້ມ່ວນໄດ້ຊື່ນນຳກັນເນາະ. ຖືວ່າມື້ນີ້ກະທາງທີມງານເຮົາກໍຍົກເອົາ ບໍ່ວ່າຊິເປັນທັງນັກຮ້ອງຍິງ ນັກຮ້ອງຊາຍ ທັງມືຄີບອດກໍມີສອງທ່ານ. ມື້ນີ້ກໍຖືວ່າມືຄີບອດທັງລຳເງິນລູກຜູ້ໄທ ເຈົ້າຂອງສຽງເພງ ຂໍໂທດຫຼາຍທີ່ອ້າຍມີເມຍ ກໍໄດ້ຮັບໜ້າທີ່ເປັນສອງຕຳແໜ່ງ ບໍ່ວ່າຊິເປັນທັງນັກຮ້ອງແດ່ ແລ້ວກໍທັງມືຄີບອດ, ອີກມືຄີບອດຜູ້ໜຶ່ງກໍຄືນ້ອງໄຊນິກເນາະ. ຂໍຝາກເປັນລູກໃນບ້ານຫຼານໃນສວນ ພີ່ນ້ອງເຮົາຕ້ອງການຢາກເສບກໍເອີ້ນໃຊ້ເອີ້ນຫາທາງທີມງານພວກເຮົາໄດ້ເນາະ ພີ່ນ້ອງເຮົາເນາະ. ສຳລັບງານວິວາມະຫາມົງຄຸນສຳລັບມື້ນີ້ ບັນດາແຂກກໍບໍ່ມີຫຍັງຫຼາຍທີ່ຈະຕອບບຸນແທນຄຸນຕໍ່ກັບບັນດາແຂກທ່ານທີ່ມີກຽດ ທາງເຈົ້າພາບເພິ່ນກໍໄດ້ເນາະ, ນອກຈາກພາຂາວສາມັກຄີເລັກໆນ້ອຍໆ ໄວ້ຄອຍຕ້ອນຮັບຂັບສູ່ບັນດາແຂກທ່ານທີ່ເດີນທາງມາຈາກທາງໃກ້ທາງໄກ. ຖ້າຫາກວ່າຂອງກິນບໍ່ຖືກປາກ ຂອງຝາກບໍ່ຖືກຄໍ ການຕ້ອນຮັບຂັບສູ່ຍັງບໍ່ທັນທົ່ວທັນເຖິງ ກະຂໍໂທດຂໍອະໄພໄວ້ ນະ ທີ່ນີ້ດ້ວຍເນາະ ພີ່ນ້ອງເຮົາເນາະ. ຖ້າຫາກວ່າບັນດາແຂກທ່ານຫາກຮັບປະທານອາຫານດ້ວຍຄວາມອີ່ມໜຳສຳລານເປັນທີ່ຮຽບຮ້ອຍແລ້ວ ທາງເຈົ້າພາບສອງກ້ຳສອງຝ່າຍກໍຂໍເປັນກຽດຮຽນເຊີນທັງບັນດາແຂກຢູ່ຮ່ວມມ່ວນຊື່ນຟ້ອນລຳວົງສາມັກຄີຮ່ວມກັນກ່ອນ ຈຶ່ງຈະກັບບ້ານກັບເຮືອນ. ບາງຄົນອອກເມືອກ່ອນ ຕິດທຸລະທາງ ເຮືອນທາງຊານ ກໍຂໍໃຫ້ເດີນທາງດ້ວຍຄວາມຕະຫຼອດປອດໄພກັນແລ້ວກັນເນາະ ພີ່ນ້ອງເຮົາເນາະ. ສຳລັບມື້ນີ້ທາງທີມງານທີ່ພວກເຮົາກໍບໍ່ມີຫຍັງຫຼາຍທີ່ຈະມານຳມາຝາກມາຕ້ອນ ນອກຈາກສຽງເພງສຽງລຳອັນມ່ວນໆ ບໍ່ວ່າຊິເປັນຜົນງານເພງທັງຝັ່ງຊ້າຍຝັ່ງຂວາ ຂໍກັນເຂົ້າມາໄດ້ເນາະ ພີ່ນ້ອງເນາະ ຈັດໃຫ້ຕາມຄິວຕາມຄິວ ເພງໃດໄດ້ກໍບໍ່ວ່າກັນເນາະ ເພາະວ່າທາງທີມງານພວກເຮົາກໍເປັນທີມງານໃໝ່ແດ່ ຫາກໍຮຽນຄີບອດມາໃໝ່ໆ ສອງທ່ານກໍໄດ້ເນາະ ບາງເພງກໍຊິໄດ້ ບາງເພງກໍບໍ່ໄດ້ ກໍບໍ່ວ່າກັນເນາະ ພີ່ນ້ອງເຮົາເນາະ ຖືວ່າຖ້າຫາກວ່າການສະແດງດ້ານໜ້າເວທີຂອງພວກເຮົາບໍ່ຄັກບໍ່ແນ່ ກະຂໍໂທດຂໍອະໄພເດີພີ່ນ້ອງເດີ. ເອົ້າ ຖືວ່າບໍ່ເວົ້າຫຍັງຫຼາຍຢາຍຫ່າງ ເນື່ອງຈາກທ່າມກາງບັນຍາກາດ ບັນດາແຂກທ່ານກຳລັງຮັບປະທານອາຫານ ຊິມອບເປັນສຽງເພງໃຫ້ຈັກສອງສາມສຽງເພງ ມອບໜ້າທີ່ທາງນັກຮ້ອງຍິງ ນັກຮ້ອງຊາຍເຮົາຂຶ້ນຮ້ານຂຶ້ນເວທີ ເພື່ອມອບຄວາມສຸກໃຫ້ແກ່ບັນດາແຂກທ່ານທີ່ມີກຽດ ທັງພີ່ນ້ອງບ້ານນາໃຕ້ເບິດສູ່ຜູ້ສູ່ຄົນ ພີ່ນ້ອງເຮົາ ຈວດໆໃຫ້ກັນແລ້ວກັນເນາະ.